ມາເບິ່ງແປງແອ ແອບໍ່ເຢັນນີ້ ເຈົ້າຂອງເພິ່ນວ່າແອບໍ່ເຢັນ. ໂອ້ຍ ຍັງລວມບໍ່ໄດ້ນີ້ ເພາະມັນຈັ່ງບໍ່ເຢັນ ເປັນນຳນັອດມັນນີ້ບໍ່? ນັອດມັນນີ້ມັນບໍ່ດີ ມັນຊິໄຂໃຫ້ເພິ່ນ ເປັນແຕ່ຜູ້ໃຫຍ່. ໂອ້ ນ້ຳຢາກ່ອນ. ໂອ້ ແອນີ້ຄືວ່າດັງແຮງແທ້. ກິນໄຟຫຼາຍບໍ່? ເບິ່ງນ້ຳຢາກ່ອນເດີ ບັດນີ້ ເບິ່ງກ່ອນ ຕ້ອງຫາສາເຫດມັນ. ໝັ້ນໄດ້ເນາະນີ້. ໂອ້ຍ ຕາຍ ປິດທ້າຍແລ້ວເນາະ. ຈັບເບິ່ງກະແສກ່ອນທຳອິດ A1 ບໍ່ຖືກ. ອັນນີ້ໄຟເຂົ້າສອງສາຍ ສອງເສັ້ນນີ້ ແຕ່ເບິ່ງໄຟກ່ອນ ເຂົາໃສ່ໄຟເຂົ້າຖືກບໍ່? ມີບໍ່ໄຟ? ໃຊ້ຣີໂມດກໍໄດ້. ຈັບເສັ້ນເລືອດມັນຍັງບໍ່ຖືກ ຫາເບິ່ງເສັ້ນເລືອດມັນກ່ອນ. ທຳສັກຢາຄົນເຈັບນີ້ກໍໄດ້. ມາເບິ່ງທາງນີ້ ມາເບິ່ງທາງນີ້ ມາໃຫ້ມັນເຫັນຕົວເລກນີ້. ຄືວ່າຕອນນີ້ນີ້ ຄອມເພຣສເຊີບໍ່ທຳງານແລ້ວ. ຄອມເພຣສເຊີບໍ່ທຳງານ ກໍເລີຍບໍ່ຮູ້ວ່າມັນໝົດນ້ຳຢາຫຼືບໍ່. ຕົວນີ້ສຳຄັນເລີຍນີ້ ເພື່ອຊິຮູ້ວ່າໄຟມັນໄປທາງໃດມາທາງໃດ. ໂອ້ ບໍ່ເຢັນເລີຍ ທັງທໍ່ດູດທໍ່ສົ່ງ. ລອງເບິ່ງນ້ຳຢາອີກບາດໜຶ່ງກ່ອນ ປະກອບກັບໂມງມັນ ເອົາໂມງມາໃສ່ ມັນກໍຄືເຂົ້າໜ້ອຍໜຶ່ງແລ້ວບາດນີ້ ຄືຊ່າງໃຫຍ່ແລ້ວບາດນີ້. ໄຟຮົ່ວບໍ່? ບໍ່ຮົ່ວ. ຕົວນີ້ ໂອ້ ມີສອງທໍ່ບາດນີ້. ຢາໝົດນະ. ຄືວ່າແຫ້ງຄັກແທ້. 2.7 ແອມ 1000 ວັດ. 3214 ແອມ. ໂອ້ ມີສຽງດັງທາງໃນ. ແອເປົ່າ. ແອບໍ່ມີນ້ຳຢາ. ແອບໍ່ມີນ້ຳຢາ ແອບໍ່ມີເງິນ. ພອດໄວ້. ໂອ້ ຄາປາຊິເຕີພັດລົມຕິ ອັນນີ້ຄືນ້ອຍແທ້. ເຮັດຈັ່ງໃດອັນນີ້? ຍ້ອມແມວແລ້ວລະຫວານີ້. ເລື່ອງໄຟເຂົ້າມັນແນວໃດນີ້ ບໍ່ ຕ້ອງໄດ້ລະວັງຕົວນີ້ ມັນຍັງມີໄຟຢູ່. ຄອມເພຣສເຊີບໍ່ທຳງານ. ຢາແອກໍບໍ່ມີ. ເຂົາກໍຍັງໃຊ້ງານໄດ້. ແປງບໍ່ໄດ້ນີ້ ເປັນນ້ຳມັນເກົ່ານີ້ແຫຼະ. ຍັງເປັນແອລຸ້ນເກົ່າ. ແອລຸ້ນເກົ່າແລ້ວກໍແປງບໍ່ໄດ້ນີ້. ຄອມບໍ່ທຳງານ. ບາງເທື່ອກໍເປັນນຳມົດເຂົ້າ ອັນນີ້ມັນກໍມີນີ້. ໂອ້ ມົດມາເຮັດຮັງກັນນີ້. ເປັນວ່ານະ. ແມັກເນຕິກມັນ ເຂົາ ຕົວສະວິດມັນ ມັນບໍ່ຕັນ ແລ້ວບໍ່ເຢັນ. ບໍ່ແຫຼະ ຄືເປີດໃຫ້ຄອມເພຣສເຊີທຳງານ. ຕົວນີ້ ຫຼັງຈາກຣີໂມດສັ່ງມາເດ້ ມັນຄາໝົດ. ມັນບໍ່ແປະກັນເນາະ. ຢ້ານບໍ່ເຢັນແລ້ວເຕີມນ້ຳຢາໃສ່ໂລດ. ບໍ່ ມີຫຼາຍແນວ. ຢ້ານໄຟບໍ່ເຂົ້າມັນ. ກໍຄື ທີ່ເຂົາມາປ່ຽນໃໝ່ນີ້ກໍບໍ່ສ່ຳເກົ່າ ກໍເລີຍເຮັດໃຫ້ພັດລົມບໍ່ແຮງປານໃດ. ອັນນີ້ມີແຕ່ເທົ່າໃດ 30,000 ກວ່າພາ ຕົວເກົ່າມັນນີ້ສີ່. ໂອ້ ບັນຫານີ້ກໍບັນຫາໃຫຍ່ເດີ ເຫັນຂີ້ກ້ຽມຕາຍຢູ່ນີ້ອີກສອງໂຕ ໄຟຊັອດ ລະບົບແຜງວົງຈອນອັນນີ້ຊັອດແລ້ວນີ້ ອັນນີ້ກໍແມ່ນສາເຫດໜຶ່ງອີກ ທີ່ແປງບໍ່ໄດ້. ແນມເຫັນຫາງມັນແຫຼະ ຂີ້ກ້ຽມກັບຂີ້ກ້ຽມເກົ່າ ຂີ້ກ້ຽມໃໝ່ກໍຊິໄຄແດ່. ລະວັງແຜ່ນວົງຈອນອັນນີ້ ມັນຊິມີຂາຄ້ຳຢູ່ ເພື່ອບໍ່ໃຫ້ອັນນີ້ ພື້ນແຜ່ນວົງຈອນນີ້ຕິດກັບແຜ່ນເຫຼັກ. ຖ້າພື້ນແຜ່ນວົງຈອນນີ້ຕິດກັບແຜ່ນເຫຼັກນີ້ ກວ່າອີກຂີ້ກ້ຽມຫັ້ນ ກວ່າມັນຊັອດຂີ້ກ້ຽມອີກ. ມັນຊັອດໝົດເລີຍເນາະ. ຊັອດເບິດ ເປັນອັນຕະລາຍ ອັນຕະລາຍແຮງກວ່າຂີ້ກ້ຽມ. ເບິ່ງວ່າແມ່ນຂີ້ກ້ຽມແທ້ຫຼືບໍ່. ໂອ້ ສີ່ໂຕ ຊັອດແລ້ວ ຊັອດແລ້ວ. ໂອ້ ສີ່ໂຕຂີ້ກ້ຽມ ເຫັນບໍ່? ເບິ່ງຄັກໆ ຖ່າຍເຂົ້າມາໃກ້ໆ ເບິ່ງນີ້ ນີ້ຂອງແທ້ ເຮັດໂຄໂລ ເຫຼືອອີກບໍ່? ສົງໄສມັນມາໄລ່ເຊີງກັນອັນນີ້. ມັນມັກແທ້ໆເນາະ. ໂອ້ຍ ມັກປ້ອນຕາຍໄວແທ້ໆ. ຂີ້ດຽດເດ້ ຂີ້ກ້ຽມ ບໍ່ເຂົ້າແທ້. ຄືຄົນເກົ່າແທ້. ແຜ່ນນີ້ຊັອດໄປຍັງ ຄືສີດຳໆເນາະ. ຫຼືວ່າບໍ່ຊັອດບໍ່? ບໍ່. ບໍ່ໜ້າຊິຊັອດ. ບໍ່ໜ້າຊິຊັອດ ແລ້ວບໍ່ມີບັນຫາຂີ້ກ້ຽມ. ຢາກຕາຍແຕ່ຂີ້ກ້ຽມຊື່ໆ. ຕິດໂດນບໍ່ຂີ້ກ້ຽມ? ເຮັດຈັ່ງໃດຊິເອົາແຜ່ນຕົວນີ້ອອກໄດ້ບາດນີ້? ຕິດກັບຕົວໃດແດ່? ເອົາສາຍອອກກໍຊິລົງຖີບຊະນີ້. ສາຍໄຟປະມານນີ້ມີສີ່ເສັ້ນ. ຕໍ່ສາຍໄຟກໍບໍ່ຖືກສີ. ຫຶ? ເອົາຕໍ່ສາຍໄຟກໍບໍ່ຖືກສີ ເວລາຕິດຕັ້ງ. ຜິດກັບຫຼັກການຂອງມັນ ຫຼັກການຂອງລະບົບສາຍໄຟ. ຫາກໃຊ້ໄດ້ຄືກັນເນາະ. ເອີ ໃຊ້ໄດ້ ເຮັດໃຫ້ຜູ້ມາແປງລຳນີ້ແຫຼະມັນງົງ. ມັນຈະງົງ ຄັນບໍ່ແທກເບິ່ງນີ້ມັນຜິດພາດ ມີຂໍ້ຜິດພາດ. ປົກກະຕິແລ້ວເຂົາຊິເອົາສາຍຕົວນີ້ເປັນສາຍໄຟເນາະ. ສາຍສີອື່ນເປັນສາຍ N ຕົວນີ້ເປັນ L ໃສ່ເອົາເຂົ້າ L. ສອງ ຟັງຕົວນີ້ ມີສອງນັອດເນາະ. ພອດໄວ້ແດ່ເດີ ມັນຢູ່ໃນອັນດຽວກັນ. ໂອເຄ ພອດໄວ້ ດຽວມັນຍາວໂພດ. ໂອ້ ນຳໄປເບິ່ງຄອມເພຣສເຊີບໍ່ທຳງານ. ເຮົາຊິແທກເບິ່ງຄອມເພຣສເຊີກ່ອນ ບາດນີ້ເບິ່ງແນວໃດມັນ ແທກເບິ່ງແນວໃດຄອມເພຣສເຊີນີ້. ຫງາຍຂຶ້ນ ຫງາຍຂຶ້ນ. ບັກນີ້ກະ ສອງຫົວ ດຽວນີ້ເຮົາເລັງໄປໃສ່ ເລັງໄປໃສ່ເຂົ້າຕົ້ມ ເລັງໄປໃສ່ບັກເຂົ້າຕົ້ມຕົວນີ້ ມັນໜ້າຊິຕາຍ. ຕົວນີ້ກໍແມ່ນສາເຫດໜຶ່ງເຮັດໃຫ້ຄອມເພຣສເຊີບໍ່ທຳງານ. ແຕ່ວ່າກ່ອນຊິກວດ ເຮົາຊັອດກ່ອນ ຊັອດໃຫ້ໄຟມັນອອກ ຢ່າມັນຊັອດຄົນ. ຈັ່ງມາແທກເບິ່ງບາດນີ້. ກ່ອນຊິແທກນີ້ ເຮົາເອົາສາຍອອກເສັ້ນໜຶ່ງ ແນ່ ຍັງອອກບໍ່ຕິດເດ້. ສາຍອອກເສັ້ນໜຶ່ງ. ມາແທກເບິ່ງ ແທກເບິ່ງໂອມມັນ. ຕ້ອງໃຊ້ເຄື່ອງມື ມີເຕີມມາແທກເບິ່ງ. ຊັອດບໍ່? ແທກສະຫຼັບຂົ້ວ ສະຫຼັບໄປສະຫຼັບມາ. ບໍ່ເຂົ້າໃຈປານໃດ ບໍ່ຄືຕົວເຂັມ. ບໍ່ຕາຍກໍຍັງ ຖ້າມັນ ມາລອງເບິ່ງຕໍ່ໄປ ມາລອງເບິ່ງ ມາລອງເບິ່ງ ລອງເບິ່ງຄອມເພຣສເຊີ ມາແທກເບິ່ງສາຍຄອມເພຣສເຊີ ສາຍຄອມເພຣສເຊີ ມັນສາມເສັ້ນ ນີ້ ມີສາມເສັ້ນເນາະ ມີສາມເສັ້ນອອກມາ. ສາມເສັ້ນ ເສັ້ນທີໜຶ່ງ ເສັ້ນຄອມມອນ ຕົວສອງເສັ້ນນີ້ເຂົາເອີ້ນເສັ້ນຄອມມອນ ເສັ້ນລວມກັນ ມັນມາເຂົ້າຢູ່ນີ້. ແຍກອອກມາແທກເບິ່ງ ຕົວດຳ ຕົວໄຟເຂົ້າຫັ້ນຕົວໜຶ່ງ ຕົວດ ຕົວແດງບໍ່? ແທກເບິ່ງຄອມເພຣສເຊີ ແຕ່ວ່າເຮົາບໍ່ມີບ່ອນແທກ ແທກຕາມສາຍມັນ ສາຍຄອມເພຣສເຊີມັນອອກມານີ້ ນີ້ ນັ້ນໝົດເບິດນີ້. ໜຶ່ງ ສອງ ສາມ ແທກເບິ່ງສາຍຄອມມອນກັບສາຍອາ ຫົວ ຄືມີສະໝໍ້ເລີຍ ບໍ່ຂຶ້ນ ເຮັດແລ້ວບໍ່ຈັກຄອມເພຣສເຊີນີ້ ຄອມມອນ ຄອມມອນ ຕົວນີ້ ຄອມມອນກັບອາ ຫົວ ຄືບໍ່ຂຶ້ນ. ຄອມມອນອາ ຄອມມອນກັບເອັສ ບາດນີ້ຕົວເອັສມັນຊິແມ່ນຕົວໄຟເຂົ້າໄປແລ້ວ ເອັສ ຫຶ ຄືບໍ່ລວມກັນເນາະ. ນີ້ມັນຕ້ອງແນວໃດເນາະ ມັນຕ້ອງແນວ ເບິ່ງຄອມເພຣສເຊີ ນຳເບິ່ງສາຍມັນ ສາຍມັນຫຼຸດຫຼືບໍ່ ໃນຫົວຕຸກ ຄອມເພຣສເຊີ ມັນບໍ່ທັນ ໂອ້ຍ ນອດຫັກ ຊິກຽມຢູ່ບໍ່? ໂອ້ຍ ຊິກຽມເນາະ ບໍ່ ບໍ່ມີເນາະ ເບິ່ງດູ ຫັ້ນມີຫຍັງຫັ້ນນະ ຫົວຈຸກອີ່ຫຍັງໝຸ່ນໝົດປຸ້ຍໆ ເຫັນບໍ່? ມັນເປື່ອຍເບິດລະສາຍໄຟ ສາຍໃດເປັນສາຍໃດບາດນີ້ ຂາດເຫັນບໍ່ນະ? ສາເຫດມັນ ຈື່ເດີ ຟ້າບໍ່ເຢັນເນາະ ສາຍຟ້າຢູ່ນີ້ ມັນເປື່ອຍ ມີແຕ່ສາຍຟ້າແຫຼະຂາດ ສາຍຟ້າພວກນີ້ ຕົວແດງຢູ່ກາງເດີ ຖືໄວ້ ໄປເອົາແກັດໃຫຍ່ມາໄປ ກອດໄວ້ກ່ອນ.